ສະບາຍດີ, ຂ້າພະເຈົ້ານາງ ນິຕາ ສີສຸນທອນ. ໃນມື້ນີ້ ຂ້າພະເຈົ້າກໍຊິມານຳພາເຮັດການທົດລອງກ່ຽວກັບການຫັກຂອງແສງເນາະ ວ່າມັນຈະເປັນແນວໃດ. ສະນັ້ນເຮົາມາເຮັດການທົດລອງນຳກັນເລີຍເນາະ. ອຸປະກອນຂອງເຮົາໃນມື້ນີ້ກໍມີ ເຈົ້າ ແກ້ວທີ່ໃສ່ນ້ຳ, ກະປ໋ອງ, ແລ້ວກະນ້ຳ, ກ້ອນຫີນເນາະ. ເຊິ່ງເຮົາຈະມາເຮັດການທົດລອງນຳກັນເລີຍເນາະ. ເຮົາຈະເອົາກ້ອນຫີນເນາະ ໃສ່ໄປໃນເຈົ້າກະປ໋ອງກ່ອນເນາະ. ເຮົາເອົາໄວ້ໃນເຄິ່ງກາງຂອງກະປ໋ອງເລີຍເນາະ. ຈະເອົາກ້ອນຫີນໃສ່ແລ້ວເນາະ ແລ້ວເຮົາມາເບິ່ງເນາະ ຈອກເນາະ ເບິ່ງພໍດີໃຫ້ຈຸດນີ້ເນາະ ພໍດີໃຫ້ເຫັນຈຸດສູນຂອງກະປ໋ອງນີ້. ເບິ່ງໃຫ້ພໍດີກັບຈຸດນີ້ແລ້ວເນາະ ບາດນີ້ເຮົາກໍເອົານ້ຳໃສ່. ຫຼັງຈາກເຮົາເອົານ້ຳໃສ່ແລ້ວ ເຮົາຈະເຫັນວ່າ ເຮົາຈະເຫັນກ້ອນຫີນຂຶ້ນມາເນາະ ເຫັນກ້ອນຫີນຢູ່ຈຸດນີ້ເນາະ. ສາເຫດທີ່ເຮັດໃຫ້ເຫັນກ້ອນຫີນ ກໍຍ້ອນວ່າສະພາບອັດຕາຮັກແສງຂອງອາກາດເນາະ ກັບອັດຕາຮັກແສງຂອງນ້ຳທີ່ຢູ່ໃນກະປ໋ອງນີ້ເນາະ ມັນມີອັດຕາຮັກແສງທີ່ແຕກຕ່າງກັນ ເຊິ່ງຢູ່ໃນອາກາດຈະມີອັດຕາຮັກແສງເທົ່າກັບໜຶ່ງ ສ່ວນຢູ່ໃນນ້ຳນີ້ຈະມີອັດຕາຮັກແສງເທົ່າກັບສີ່ສ່ວນສາມເນາະ. ສະນັ້ນ ຄວາມໄວຂອງແສງທີ່ເກີດຂຶ້ນຂອງກ້ອນຫີນເນາະ ມັນຈຶ່ງມີຄວາມໄວທີ່ແຕກຕ່າງກັນ. ຄວາມໄວຂອງແສງທີ່ຂຶ້ນມາຈາກກ້ອນຫີນເນາະ ສົມມຸດວ່າມີກ້ອນຫີນຢູ່ໃນນີ້ ຄວາມໄວຂອງຫີນທີ່ຢູ່ໃນພື້ນນີ້ເນາະ ຂຶ້ນມາສູ່ອາກາດ ມາສູ່ນີ້ ສູ່ຂອບໜ້ານ້ຳນີ້ເນາະ ມັນຈະມີຄວາມໄວທີ່ຕ່າງຈາກເວລາທີ່ວ່າຮູບທີ່ຢູ່ໜ້ານ້ຳນີ້ຂຶ້ນມາສູ່ອາກາດ ຫຼືວ່າມາສູ່ຕາຂອງຄົນເຮົາເນາະ. ດ້ວຍເຫດນັ້ນ ມຸມທີ່ເກີດຂຶ້ນ ໂຕນີ້ນີ້ເນາະ ເປັນວັດຖຸ ຫຼືວ່າກ້ອນຫີນເນາະ ທີ່ວ່າໂຕນີ້ນີ້ຈະເປັນນ້ຳທີ່ຢູ່ໃນຈອກນັ້ນເນາະ ທີ່ເຮົາເຫັນຫວ່າງກີ້ນີ້ ແສງມັນຈະເຄື່ອນທີ່ຂຶ້ນມາ ແລ້ວມາຮອດໜ້າຂັນຂອງແວດລ້ອມເນາະ ກໍຄືໂຕນີ້ເນາະ ໜ້າຂັນຂອງແວດລ້ອມ ນີ້ຈະເປັນຂອບເຂດຂອງນ້ຳນີ້ເນາະ ທາງໜ້ານ້ຳນີ້ ນ້ຳກັບອາກາດ ອາກາດຈະຢູ່ໂຕທາງນີ້ເນາະ ໂຕນີ້ຈະເປັນອາກາດ ແລ້ວໂຕນີ້ຈະເປັນນ້ຳ ໂຕນີ້ຈະເປັນໜ້າຂັນລະຫວ່າງແວດລ້ອມເນາະ. ເມື່ອມັນເຄື່ອນທີ່ ແສງເຄື່ອນທີ່ມາຮອດນີ້ ຈະເກີດມີມຸມຫັກເກີດຂຶ້ນມາສູ່ຕາຂອງຄົນເຮົາ ຈະເຮັດໃຫ້ຮູບທີ່ເຮົາເຫັນ ຮູບທີ່ເຮົາເຫັນແມ່ນຈຸດນີ້ເນາະ ມັນຈະເກີດຮູບຢູ່ຈຸດນີ້ ເຮົາຈະເຫັນຮູບໃນຈຸດນີ້ເນາະ ຫຼັງຈາກທີ່ວ່າມີນ້ຳແລ້ວ ເຮົາຈະເບິ່ງຜ່ານມານີ້ເລີຍບໍ່ໄດ້ເນາະ ເພາະວ່າມັນຈະມີ ມາສູ່ຕາຂອງຄົນເຮົາເລີຍບໍ່ໄດ້ ເພາະວ່າມັນຈະມີຢູ່ກັບກະປ໋ອງນີ້ຂັ້ນໄວ້ເນາະ ສະນັ້ນເຮົາຈຶ່ງບໍ່ສາມາດເຫັນໄດ້. ຮູບທີ່ເກີດຂຶ້ນພາຍຫຼັງທີ່ວ່າເຮົາເອົານ້ຳຕື່ມໃສ່ໃນກະປ໋ອງແລ້ວ ເຮົາຈະເຫັນຮູບຫັ້ນ ຄ້າຍໆກັບວ່າຮູບຫັ້ນຫຍັບຂຶ້ນມາເນາະ ມາຢູ່ຈຸດນີ້. ນີ້ຄືຈຸດທີ່ເຮົາເບິ່ງເຫັນຮູບ ແລ້ວມຸມທີ່ວ່າວັດຖຸນີ້ໄປຮອດໜ້າຂັນເບື້ອງລຸ່ມນີ້ ມຸມນີ້ຈະນ້ອຍກວ່າມຸມຫັກທີ່ຢູ່ເບື້ອງເທິງເນາະ ໄປສູ່ຕາຂອງຄົນເຮົານີ້ ມຸມນີ້ຈະໃຫຍ່ກວ່າມຸມຫັກ ຈະໃຫຍ່ກວ່າມຸມຮອດເນາະ ໃນກໍລະນີນີ້ ຈຶ່ງເຮັດໃຫ້ເຮົາຫັ້ນເຫັນວັດຖຸ ຄ້າຍໆກັບວ່າວັດຖຸນີ້ຫຍັບຈາກພື້ນຂອງກະປ໋ອງເນາະ ກໍຄືຫຍັບຈາກພື້ນໂຕນີ້ເນາະ ຫຍັບຂຶ້ນ ລອງເບິ່ງເນາະ ຄ້າຍໆກັບວ່າມັນຫຍັບຂຶ້ນມາເນາະ. ເຮົາຈະເຫັນວັດຖຸນີ້ຂຶ້ນ ເພາະວ່າທີແລກຫັ້ນ ເຮົາຫັ້ນເບິ່ງວັດຖຸແລ້ວ ເຮົາຈະບໍ່ເຫັນວັດຖຸເນາະ ເຮົາຈະເຫັນແຕ່ຂອບຂອງວັດຖຸໂຕນັ້ນຫັ້ນ ຈະເຫັນຂອບຂອງຈອກແມ່ນບໍ່? ແລ້ວຕໍ່ມາເຮົາກໍຈະເຫັນວັດຖຸເມື່ອເວລາເຮົາຕື່ມນ້ຳຂຶ້ນ. ໂດຍທີ່ຜ່ານໄປນັ້ນກໍແມ່ນການທົດລອງກ່ຽວກັບການອັກຂອງແສງເນາະ ເຊິ່ງວ່າແສງຈະເຄື່ອນທີ່ຈາກແວດລ້ອມໜຶ່ງໄປສູ່ອີກແວດລ້ອມໜຶ່ງ ມັນຈະມີການຫັກຂອງແສງເກີດຂຶ້ນເນາະ ຢູ່ທີ່ໜ້າຂັ້ນຂອງແວດລ້ອມ ເຊິ່ງເມື່ອເກີດມີການຫັກເກີດຂຶ້ນ ກໍຈະເກີດມີມຸມເກີດຂຶ້ນ ເຊິ່ງມຸມນັ້ນຈະມີທັງມຸມຮອດ ແລະກະມຸມຫັກເນາະ. ການເຄື່ອນທີ່ຂອງແສງຢູ່ໃນແວດລ້ອມ ແຕ່ລະແວດລ້ອມກໍຈະມີຄວາມໄວຂອງມັນທີ່ແຕກຕ່າງກັນ ແລະ ທີ່ຜ່ານມານີ້ກໍແມ່ນການຮຽນຮູ້ເລັກໆນ້ອຍໆ ກ່ຽວກັບການເຄື່ອນທີ່ ການຫັກຂອງແສງເນາະ. ກໍຖືວ່າອາດຈະເປັນຄວາມຮູ້ເລັກໆນ້ອຍໆ ທີ່ວ່າທ່ານຜູ້ຊົມທີ່ເຂົ້າມາຊົມຄລິບນີ້ກໍຈະໄດ້ຮັບໄປບໍ່ໜ້ອຍກໍຫຼາຍເນາະ. ສະນັ້ນ ກະທ້າຍນີ້ກະຂໍກ່າວຂອບໃຈເນາະ ນຳທ່ານຜູ້ຊົມທຸກໆທ່ານທີ່ວ່າຕິດຕາມຮັບຊົມຄລິບຂອງຂ້າພະເຈົ້າໃນມື້ນີ້ເນາະ ຕັ້ງແຕ່ຕົ້ນຈົນຈົບ. ສຳລັບທ່ານຜູ້ຊົມຜູ້ໃດເນາະ ທີ່ວ່າມີຄວາມຄິດເຫັນ ຫຼືວ່າຂໍ້ສົງໄສ ກໍສາມາດໃຫ້ສະແດງຄວາມຄິດເຫັນໄວ້ທາງກ້ອງຄລິບຂອງຂ້າພະເຈົ້າໄດ້ເລີຍເນາະ. ດຽວຂ້າພະເຈົ້າກໍຊິນຳໄປໝູນໃສ່ໃນຄລິບຕໍ່ໆໄປ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.